ປັນແລ້ວ ເມົາແລ້ວບໍ່ ເມົາແລ້ວບໍ່? ຖືວ່າຄຶກຄື້ນສົມຄວນນະພີ່ນ້ອງເອີຍ ທາງບ້ານຈອມຫາດເຮົານີ້. ແລ້ວກະຊິແຫ່ເຮົາໄປວັດພຸ້ນລະບາດນີ້ນະພີ່ນ້ອງເອີຍ. ໄປ ໄປແຫ່ ໄປເບິ່ງນຳກັນຢູ່ພີ່ນ້ອງເອີຍ ວ່າແຫ່ຮອດວັດແລ້ວກະເຮັດພີເລີແນ່ເນາະພີ່ນ້ອງເນາະ. ຮີດເກົ່າຄອງເດີມເນາະພີ່ນ້ອງເນາະ ຜູ້ເຖົ້າຜູ້ແກ່ເພິ່ນພາເຮັດມາ. ແຫ່ເອົາຕົ້ນດອກໄມ້ແນວນີ້ ແຫ່ເອົາດອກໄມ້ແລ້ວກະໄປໄວ້ໃສ່ຫິ້ງພະເນາະພີ່ນ້ອງເນາະ. ແລ້ວກະຊິມາຟ້ອນຢູ່ໝ່ອງທາງຂຶ້ນສິມນີ້ເນາະພີ່ນ້ອງເນາະ ປະມານນີ້ ຊິພາກັນມາຟ້ອນຢູ່ນີ້. ງາມແມ່ນງາມພາຍໃນ ແກ່ນໃຈຈິດແທ້ ຮ້ອຍພິພັດຂອງເທ ແສງສີສົມໃສ ຄຸນສົມບັດບໍ່ໃຫ້ຊິງາມ. ກາບສະບາຍດີນະ FC ທຸກໆຄົນທີ່ເຮົາມາຕິດຕາມ ແລະ ຮັບຊົມເນາະພີ່ນ້ອງເນາະ. ມື້ນີ້ກະຕອນຊິແລງໆ ພີ່ນ້ອງເອີຍ ແລ້ວເຂົາກະຊິໄປແຫ່ຕົ້ນດອກໄມ້ພີ່ນ້ອງເອີຍ. ຕອນນີ້ເຂົາກຳລັງແຫ່ຂອງແຫ່ຂອງມາຢູ່ເນາະພີ່ນ້ອງເນາະ. ແລ້ວຂ້ອຍກະຊິໄປຖ່າຍພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະພີ່ນ້ອງເນາະ. ຕອນນີ້ກຳລັງພາກັນແຫ່ດອກໄມ້ ໝຸນກະດຶກນຶກນອງຢູ່ພີ່ນ້ອງເອີຍ. ໄປ ໄປເບິ່ງນຳກັນພີ່ນ້ອງເອີຍ. ຕອນນີ້ເຂົາກຳລັງແຫ່ມາຢູ່ພີ່ນ້ອງເອີຍ ພາກັນເອົາດອກໄມ້ດອກໄລ້ ແລ້ວກະເຮົາໄປວັດພຸ້ນລະພີ່ນ້ອງເອີຍ. ຕອນນີ້ນີ້ກຳລັງພາກັນແຫ່ມາຢູ່ໃດ໋. ອັນນີ້ຊິເປັນບ້ານຈອມຫາດ ເມືອງອາດສະພອນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ມີຜູ້ສາວຜູ້ບ່າວ ເດັກນ້ອຍ ຜູ້ເຖົ້າຜູ້ແກ່ເນາະພີ່ນ້ອງເນາະ. ຖືວ່າຄົນກະມາມາກໜ້າຫຼາຍຕາສົມຄວນນະພີ່ນ້ອງເອີຍ. ແລ້ວຂ້ອຍກະຊິພາທຸກຄົນເຮົາໄປເບິ່ງ ໄປແຫ່ນຳເຂົາພຸ້ນລະພີ່ນ້ອງເອີຍ. ເອົາດອກໄມ້ເອົາດອກໄລ້ນຳເຂົາພຸ້ນລະ ຂ້ອຍກະຊິໄປນຳເຂົາພຸ້ນລະ. ແລ້ວດ້ານນີ້ກະຊິພາກັນຟ້ອນຢູ່ພີ່ນ້ອງເອີຍ ນ້ອງໆເຂົາ ແລ້ວກະຜູ້ເຖົ້າຜູ້ແກ່ແດ່ ຊິພາກັນຟ້ອນຢູ່ຕູ້ນີ້ພີ່ນ້ອງເອີຍ. ອັນນີ້ຊິເປັນຮ້ານຂາຍເຄື່ອງພີ່ນ້ອງເອີຍ. ຂ້ອຍກະຂາຍເຄື່ອງຢູ່ນີ້ລະ ໄມ່ໄດ້ໄປຊິເລີຍພີ່ນ້ອງເອີຍ ໄມ່ໄປດິນທາງເລີ ຂາຍເຄື່ອງຢູ່ນີ້. ເຮັດຕົ້ນດອກໄມ້ບໍ່? ອາ ກະມາແຕ່ຊິເລີຍນະ ມາແຕ່ໜອງຫງ. ມາແຕ່ໜອງຫົງສາ. ຕອນນີ້ເຂົາກຳລັງພາກັນແຫ່ມາຢູ່ພີ່ນ້ອງ ແຫ່ໄປເອົາດອກໄມ້ຢູ່ເຕີພຸ້ນ ແລ້ວກະຊິແຫ່ເຮົາໄປວັດພຸ້ນລະ. ເອົາດອກໄມ້ດອກໄລ້ໄປປ້ອນໃສ່ຫິ້ງພະພີ່ນ້ອງເອີຍ. ອັນນີ້ສາວໆ ທາງບ້ານຈອມຫາດພີ່ນ້ອງເອີຍ. ຕອນນີ້ເຂົາກຳລັງເລີ່ມໄປເອົາດອກໄມ້ດອກໄລ້ເນາະພີ່ນ້ອງເນາະ. ເອົາຄູ່ຄົນພຸ້ນລະ ແຫ່ໄປທາງເຕີພຸ້ນລະ. ຖືວ່າຄົນກະມາຫຼາຍສົມຄວນນະພີ່ນ້ອງເອີຍ. ບ້ານໃກ້ຊິດແຖວເຄືອໃກ້ນີ້ກະຊິມາແຫ່ດອກໄມ້ດອກໄລ້. ແຕ່ເປັນສາວມາແຕ່ບ້ານເລີຍນະ ບ້ານນາເລົ່າ ສາວນາເລົ່າງາມເດ້ເນາະ ສາວນາເລົ່າເນາະ. ຖືວ່າຄົນກະຖືວ່າມາຫຼາຍສົມຄວນນະພີ່ນ້ອງເອີຍ. ບ້ານແຖວເຄືອໃກ້ນີ້ກະຊິພາດຽວມາ ແລ້ວກຳລັງພາດຽວໄປເອົາດອກໄມ້ດອກໄລ້ຕອນນີ້ເນາະພີ່ນ້ອງເນາະ. ນີ້ ອັນນີ້ຊິເປັນສາວໆ ທາງບ້ານຈອມຫາດພີ່ນ້ອງເອີຍ ສາວແພ້ວ ແລ້ວກະສາວມີທອງ ປະມານນີ້ນີ້. ພາດຽວກິນມາຕາເວັນມາເພິ່ນພຸ້ນ. ຊິພາກັນໄປເອົາດອກໄມ້ດອກໄລ້ ເອົາຢູ່ເຕີໆນີ້ຈັກໜ້ອຍພີ່ນ້ອງເອີຍ. ຖືວ່າຜູ້ສາວຜູ້ບ່າວກະຖືວ່າຫຼາຍສົມຄວນນະປີນີ້ນະພີ່ນ້ອງເອີຍ. ເຂົາມາແຕ່ໄທຫຼາຍ ເພາະປີນີ້ນະ ເພິ່ນກະມາຫຼາຍສົມຄວນນະ. ຫຼັງຈາກແຫ່ໄປແລ້ວ ແລ້ວກະຫາກເອົາດອກໄມ້ດອກໄລ້ຈົນຄູ່ຄົນ ແລ້ວກະຊິພາດຽວເມືອວັດພຸ້ນລະພີ່ນ້ອງເອີຍ. ຈັກໜ້ອຍກະຊິແຫ່ເມືອ. ອັນນີ້ກະຊິເປັນພາບການຕົບກອງຕົບສະໄໜເນາະພີ່ນ້ອງເນາະ. ນີ້ກຳລັງພາກັນແຫ່ຢູ່. ໂອ້ ມ່ວນຄຶກຄື້ນສົມໂພດນະພີ່ນ້ອງເອີຍ ປີນີ້ນະ. ເຄີຍມີມາກະສະແດງວ່າພາດພີ່ນ້ອງ. ບ້ານຈອມຫາດເດີພີ່ນ້ອງເດີ ນີ້ເດີ. າດອກໄມ້ເພິ່ນແລ້ວ ແລ້ວກໍຊິພາດຽວເມືອນະພີ່ນ້ອງ ບັດນີ້ນະ. ເປັນແລ້ວ ເມົາແລ້ວບໍ່ ເມົາແລ້ວບໍ່? ຖືວ່າຄຶກຄື້ນສົມຄວນນະພີ່ນ້ອງເອີຍ ທາງບ້ານຈອມຫາດເຮົານີ້. ແລ້ວກໍຊິແຫ່ເຮົາໄປວັດພຸ້ນລະບາດນີ້ນະພີ່ນ້ອງເອີຍ. ໄປ ໄປແຫ່ ໄປເບິ່ງນຳກັນຢູ່ພີ່ນ້ອງເອີຍ ວ່າແຫ່ຮອດວັດແລ້ວກໍເຮັດພີເລີແນ່ເນາະພີ່ນ້ອງເນາະ. ຮີດເກົ່າຄອງເດີມເນາະພີ່ນ້ອງເນາະ ຜູ້ເຖົ້າຜູ້ແກ່ເພິ່ນພາເຮັດມາ ແຫ່ເອົາຕົ້ນດອກໄມ້ແນວນີ້ ແຫ່ເອົາດອກໄມ້ແລ້ວກໍໄປໄວ້ໃສ່ຫິ້ງພະເນາະພີ່ນ້ອງເນາະ ແລ້ວກໍເຮັດແນວເລີນີ້ເນາະພີ່ນ້ອງເນາະ. ໄປ ໄປເບິ່ງນຳກັນພີ່ນ້ອງເອີຍ. ແລ້ວໂຕນີ້ກະຊິຫົດນ້ຳພີ່ນ້ອງເອີຍ ອັນນີ້ນ້ຳອົບນ້ຳຫອມພີ່ນ້ອງເອີຍ ປະມານນີ້. ຕອນນີ້ກໍປະມານຕອນ 4 ໂມງ 4 ໂມງປາຍໆເນາະພີ່ນ້ອງເນາະ ບັນຍາກາດຕອນຊິແລງໆເນາະພີ່ນ້ອງເນາະ. ຕອນນີ້ກຳລັງເຮົາແຕ່ເຕີບາດນະພີ່ນ້ອງເນາະ ກວ່າຊິໄປຮອດວັດກໍຖືວ່າໄກເຕີບສົມຄວນນະພີ່ນ້ອງເອີຍ. ຄ່ອຍແຫ່ໄປແບບນີ້ລະພີ່ນ້ອງເອີຍ. ຕອນນີ້ຫາກະຮອດເຄິ່ງບ້ານພີ່ນ້ອງເອີຍ ແຫ່ເຮົາໄປວັດພຸ້ນລະ. ຫຼັງຈາກແຫ່ແລ້ວກະຊິຈຸ່ມຢູ່ຄຸນີ້ພີ່ນ້ອງເອີຍ. ອັນນີ້ຊິເປັນນ້ຳອົບນ້ຳຫອມ ນ້ຳນີ້ນະ ເຂົາເສີເພິ່ນແນ່ວະ ເສີຂີ້ມີນ ແລ້ວກະເສີນ້ຳອົບນ້ຳຫອມເນາະ. ຊິເປັນຄຸນີ້ ຊິຈຸ່ມຊະນີ້ພີ່ນ້ອງເອີຍ ແລ້ວກະຊິຍ່າງເຮົາໄປດ້ານວັດພຸ້ນພີ່ນ້ອງເອີຍ. ດ້ານພຸ້ນນັ້ນເຂົາຮອດກ່ອນແລ້ວພີ່ນ້ອງເອີຍ ແຕ່ວ່າກອງນະທັນຮອດພີ່ນ້ອງເອີຍ ແຕ່ວ່າເຂົາຖ້າກອງພຸ້ນລະ ເພິ່ນເລີຍຍ່າງໄວກໍຮອດກ່ອນພີ່ນ້ອງເອີຍ. ນີ້ຊິເປັນຜູ້ເຖົ້າຜູ້ແກ່ເພິ່ນກໍຊິເອົານ້ຳອົບນ້ຳຫອມມາຕັ້ງຖ້າເນາະພີ່ນ້ອງເນາະ ປະມານນີ້. ຕອນນີ້ກະແດດກຳລັງເລີ່ມສ່ອງເນາະພີ່ນ້ອງເນາະ ຕອນສີແລງໆ ແດດກຳລັງເລີ່ມສ່ອງໜ້າສ່ອງຕາແດ່ ຕາເວັນກະຊິຢູ່ທາງເຕີເນາະພີ່ນ້ອງເນາະ. ນີ້ຖືວ່ານ້ອງໆເຂົາກະໄດ້ດອກໄມ້ດອກໄລ້ຈົນຄູ່ຄົນແລ້ວນະພີ່ນ້ອງເອີຍ. ຕອນນີ້ກຳລັງຄືໜ້າວັດແລ້ວເນາະພີ່ນ້ອງເນາະ ປະມານນີ້. ຫຼັງຈາກເຮົາມາພາຍໃນປະຕູວັດກະຊິມີແບບນີ້ເນາະພີ່ນ້ອງເນາະ. ອັນນີ້ກະຈະເປັນຜູ້ເຖົ້າຜູ້ແກ່ເພິ່ນກະຊິເອົານ້ຳອົບນ້ຳຫອມຍ່າງລັດທາປະຕູພີ່ນ້ອງເອີຍ ປະມານນີ້. ກອງຖືວ່າດັງສົມຄວນນະພີ່ນ້ອງເອີຍ ທັງກອງເຊີງຂ້າງໃນມ່ວນຊື່ນເນາະພີ່ນ້ອງເນາະ. ກອງໂບລານຖືວ່າມ່ວນຊື່ນຄຶກຄື້ນສົມຄວນນະພີ່ນ້ອງເອີຍ. ນີ້ເຮົາດ້ານວັດກັບພີ່ນ້ອງເອີຍ ໄປເບິ່ງດ້ານໃນນຳກັນພີ່ນ້ອງ ບັດນີ້ນະ. ຫຼັງຈາກແຫ່ເຮົາມາໃນວັດແລ້ວກະຊິປ້ອນບ່ອງຫິ້ງພະເນາະພີ່ນ້ອງເນາະ ປະມານນີ້. ອັນນີ້ຊິເປັນຫິ້ງພະພີ່ນ້ອງເອີຍ ທັງສາວໆເພິ່ນກະຊິປ້ອນ. ຊິປ້ອນໝ່ອງຫິ້ງພະນີ້ພີ່ນ້ອງເອີຍ ຊິພາກັນມາປ້ອນຢູ່ນີ້ ແຕ່ລະຄົນແຕ່ລະຄົນເນາະພີ່ນ້ອງເນາະ. ໃນມື້ແມ່ນທີ່ຄົນຍັງຈະມີການເດີນທາງຈະບໍ່ມີຢ່າງມາລະຫວ່າງກາງສະໜາມ ທີ່ຄົນທາງກາງທາງລະຫວ່າງມາລະຜ່ານວ່າຊິໄປເປັນເນາະ. ແຕ່ວ່າກອງນະທັນມາຮອດພີ່ນ້ອງເອີຍ ບາງຄົນມາຮອດກ່ອນກະຊິປ້ອນກ່ອນນະພີ່ນ້ອງເນາະ ກອງຢູ່ດ້ານຫຼັງ. ແລ້ວກະຊິແຫ່ຈັກສາມຮອບນະພີ່ນ້ອງເນາະ ແຫ່ອ້ອມວັດຈັກສາມຮອບນີ້ລະ. ໃຜກໍວ່າຊິຕັ້ງມາຮ່ວມທຳບຸນ ຢ່າໃຫ້ເປັນຄວາມຫວັງລະຫວ່າງມານຳໝູ່ ພວກສະຕີເສຍໂລກ ຄຸນແມ່ຊາວໜຸ່ມ ພວກທີ່ຢູ່ທີ່ສູງ ພວກທີ່ນັ່ງເປັນສຸກ ຢູ່ທັງມຸມຕາງ ຢູ່ທັງມຸມແກ່ນີ້ ເຊີນທັງຜູ້ທຸກຄົນ ເຊີນພວກໂຕນີ້ ຖືວ່າຄົນຫຼາຍສົມຄວນນະພີ່ນ້ອງເອີຍ. ຍິງສາວຊາຍງາມ ທີ່ຂະນອງເປັນ ຄຶກຄື້ນມ່ວນຊື່ນສົມໂພດນະພີ່ນ້ອງເອີຍ ບ້ານຈອມຫາດເຮົານີ້. ແລ້ວກະຊິມາປ້ອນຢູ່ໝ່ອງທາງຂຶ້ນສິມນີ້ເນາະພີ່ນ້ອງເນາະ ປະມານນີ້ ຊິພາກັນມາປ້ອນຢູ່ນີ້. ກອງເຂົາກະຊິແຫ່ອ້ອມວັດຈັກສາມຮອບໄປແລ້ວເນາະພີ່ນ້ອງ ຍັງພໍເນາະພີ່ນ້ອງເນາະ ຈຸປ້ອນດອກໄມ້ກະຊິປ້ອນຕາມນັ້ນລະ ແລ້ວກະຊິມາເອົາດອກໄມ້ເຊີດອນຫິ້ງພະນີ້ພີ່ນ້ອງເນາະ ຖືວ່າພະກະງາມສົມໂພດນະພີ່ນ້ອງ. ໂຊກຊະຕາວາສະໜາ ຫັນໜ້າມາທາງໄອ້ເລີນເຮົາເດີເນາະ ຫຼືວ່າຄູບາ ຢູ່ທາງນີ້. ແຫ່ຍັງມີຄົບສາມຮອບຢູ່ພີ່ນ້ອງເອີຍ. ແລ້ວສຳລັບຄລິບນີ້ກະຄ່ອຍຊິຂຶ້ນແລ້ວນະທຸກຄົນເອີຍ ກະຊິພາພີ່ນ້ອງມາເບິ່ງມາຊົມສ່ຳນີ້ລະພີ່ນ້ອງເອີຍ. ຄລິບໜ້າເຈີກັນໃໝ່ ຝາກກົດໄລ ກົດແຊ ກົດຕິດຕາມກັນເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ.